ສະບາຍດີພີ່ນ້ອງ ມື້ນີ້ມາຫາໜໍ່ໄມ້ ມື້ນີ້ໂຄວິດລະບາດ ຄົນກໍລຳບາກນຳ ມາຫາໜໍ່ໄມ້ແກງນີ້ ໂອ້ຍ ຄັກໆ ຫາຢູ່ຫົວນາ ຢູ່ນາຄືເກົ່າ ໜໍ່ໄມ້ໃຫຍ່ໆ ແທ້ພີ່ນ້ອງເອີຍ ແຊບເລີຍແກງມື້ນີ້ ຝາກກົດໄລກົດຕິດຕາມເດີພີ່ນ້ອງເດີ ຢູ່ນາຄືເກົ່າ. ມົດແດງນະເບິ່ງນີ້. ມົດແດງກໍກິນ ພວກມົດແດງຕາຍໆ ໂອ້ ນີ້ພຸ້ນນະ ໂອ້ຍ ໜໍ່ໄມ້ ໜໍ່ໄມ້ ນີ້ອີກ ນີ້ອີກ ເອົາ ນັ້ນໆ ຍອດເລີຍ ແດງຂອງມົດແດງ. ໂຄວິດລະບາດ ໄປໃສບໍ່ໄດ້ ມົດແດງກິນ. ແດງ ມົດແດງ ພີ່ນ້ອງເອີຍ. ມັນຄືນັ້ນໄດ້ເດີ. ນ້ຳກໍພົ້ນນ້ຳ ຕາຍ ຕາຍໂລດບັດນີ້. ງັດ ງັດເລີຍ. ໜໍ່ໃຫຍ່ໂພດພີ່ນ້ອງເອີຍ ຈົນບໍ່ໄດ້. ມັນຄືສັບຍາກເລີຍ. ໂອ້ ສຽມບໍ່ເຂົ້າ. ໂອ້ ນີ້ພຸ້ນ ພຸ້ນ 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 ໜໍ່ໄມ້ພຸ້ນ. ໂອ້ຍ. ໂອ້ ເອົາ ເຂົ້ານ້ຳ ນີ້ ນີ້ ໃຫຍ່ຄັກເລີຍ ໝົດເອງ ໝົດເອງ ເລີ່ມຊິບໍ່ໄຫວແລ້ວ. ໄວ້ໃສເນາະ? ເຕັມຄຸພີ່ນ້ອງເອີຍ ເຕັມຄຸ. ນີ້ພຸ້ນນະ ມີໜ່ວຍໃຫຍ່. ໄຂ່ແດງ ມົດແດງ ເອົາມົດແດງ. ມາກັບເມຍເດີມື້ນີ້ເດີ ມາກັບເມຍ ເມຍພາຫາໜໍ່ໄມ້. ຄົນປອກໜໍ່ໄມ້ ຄົນປອກໜໍ່ໄມ້. ໂອ້ ຊ່າງ. ຄັກ ອັນນີ້ພີ່ນ້ອງເອີຍ ໜໍ່ໄມ້. ສັ່ງເດ້ ບໍ່ໄດ້ແຕ່ງ. ຜັກຂະພີ່ນ້ອງ ຜັກຂະ ຜັກຂະງາມໆ ໃສ່ແກງໜໍ່ໄມ້. ໂອ້ໂຫ. ຈັກໃຫ້ພີ່ໃຫ້ນ້ອງເບິ່ງແດ່. ໄປນະ ເໝັນເດ້. ແຕ່ຈຶ່ງວ່າເໝັນ ມັນຫອມແທ້ໆ. ອໍ ເໝັນ ເອົາໄປ ເອົາໄປ. ຊ້ຳໜຶ່ງ ອໍ ຕົວແກງແຊບໆ ມື້ນີ້. ໂອ້ ຄັກແລ້ວ ຄັກແລ້ວ. ບໍ່ຕ້ອງເອົາແຊບ ເອົາເຄັມໆ. ຄັກເລີຍພີ່ນ້ອງເອີຍ. ຕົ້ມພີ່ນ້ອງ ຕົ້ມ ກຳລັງຕອນນີ້. ຕົ້ນໄມ້ໃໝ່ໆເລີຍພີ່ນ້ອງເອີຍ ພຸ້ນນະ ຄັກແທ້ໆ. ໂອ້ຍ ສົດໆຈາກກໍ. ຜູ້ແກງເດ້ ຜູ້ແກງ. ຍອງ ພີ່ນ້ອງ ຍອງ. ແມ່ນຫຍັງກໍເຂົາ ຍອງ ເຂົາວ່ານະ ຢາກເປັນອັນຍານາງ. ຢາກໃຫ້ນ້ອງເປັນຍານາງເດ້. ເປັນຫຍັງ? ອ້າຍຊິຍອງ. ເຂົາບໍ່ໄດ້ຍອງຄືກັນ. ໃສ່ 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 ແນະນຳໃຫ້ຢຽບເລີຍ. ໃສ່ເຫັດພີ່ນ້ອງ ໃສ່ເຫັດ. ເດັກນ້ອຍຢູ່ໄຮ່ຢູ່ນາຄືເກົ່າ.